ສະບາຍດີທ່ານຜູ້ຊົມ, ອັນນີ້ຄືການເຈື່ອນວັດໄຮໂສກເດີນີ້ເດີ. ນີ້ບັນຍາກາດນ້ຳຂອງນີ້ ນ້ຳຂອງ ການເຈື່ອນວັດໄຮໂສກ ນີ້ແຫຼະບັນຍາກາດເດີ ບັນຍາກາດການເຈື່ອນວັດໄຮໂສກ ໜອງຄາຍນີ້ ຟັງນະ. ການເຈື່ອນ ໄປປະ ການເຈື່ອນ. ອັນນີ້ກໍຫໍສິມ ສິມວັດໄຮໂສກ. ໂອ້ ນີ້ສິມນີ້ກະ ນ້ຳມັນຖ້ວມເດ້ ນ້ຳມັນຂຶ້ນ ເຂົາເລີຍກໍຄູນຂຶ້ນບັດນີ້. ສິມວັດໄຮໂສກ ເຂົາຊິຍໍຖານກັນແຕ່ວ່າບັດນີ້. ໂອ້ ຍໍບໍ່ໄດ້ດອກ. ໄດ້ ໃຊ້ເງິນຫຼາຍ ສາມເຮັດໃໝ່ ໂຄງສ້າງ ໄດ້ກໍຈຳເປັນຕ້ອງເຮັດ ຕ້ອງອັນນັ້ນແຫຼະ ຕ້ອງຍົກ ບໍ່ຍົກບໍ່ໄດ້ ເຮັດໃໝ່ບໍ່ຖ້ວມແລ້ວ. ແມ່ນ ເປັນກັນເຈື່ອນແລ້ວ. ນີ້ແຫຼະວັດໄຮໂສກ ມາເລາະວັດໄຮໂສກ ບັນຍາກາດຂອງວັດໄຮໂສກເດີນີ້. ພະລືສີ ນີ້ ວັດໄຮໂສກ. ເອົາໄວ້ ນີ້ ຖ່າຍບັນຍາກາດວັດໄຮໂສກໃຫ້ເບິ່ງ. ເຮົາກັບຈາກວັດໄຮໂສກທ່ານຜູ້ຊົມ, ອັນນີ້ເຮົາຖ່າຍບັນຍາກາດໃຫ້ທ່ານຜູ້ຊົມເບິ່ງນຳກັນນີ້. ບັນຍາກາດແຄມຂ້າງທາງນີ້. ອັນນີ້ເຮົາຢູ່ວຽງຈັນທ່ານຜູ້ຊົມ. ເຮົາຂີ່ລົດນີ້ຄືເຮົາເລາະຕາມແຄມຂອງລົງໄປເດ້ທ່ານຜູ້ຊົມ. ນີ້ບັນຍາກາດແຄມຂອງຫັ້ນ ເບື້ອງນັ້ນເຫັນບໍ່? ນ້ຳຂອງນະ. ເບື້ອງນັ້ນຄືໜອງຄາຍທ່ານຜູ້ຊົມ. ເຮົາກໍຂີ່ລົດເລາະລົງໄປສາຍນີ້ແຫຼະນີ້. ຂີ່ເລາະລົງໄປ. ຖ້າວ່າຂີ່ເລາະລົງໄປເລື້ອຍໆນີ້ທ່ານຜູ້ຊົມ ຕາມນີ້ນະ ມັນຊິມີວັດ ມີ ນີ້ໆ ມີວັດ ມີວານີ້ ຕາມແຄມຂອງນີ້ຫຼາຍວັດເດ້ທ່ານຜູ້ຊົມ. ໃຫ້ທ່ານຜູ້ຊົມເບິ່ງເດີນີ້ເດີ ວັດຊາຍຂອງນີ້ຫຼາຍເດ້ທ່ານຜູ້ຊົມ. ວັດ ອັນນີ້ມັນຂຶ້ນກັບເມືອງອັນຫຍັງເກາະ ຫາດຊາຍຟອງເດ້ທ່ານຜູ້ຊົມ ຢູ່ຊາຍຂອງນີ້ນະ. ເມືອງຫາດຊາຍຟອງ ວັດນີ້ຊາຍຂອງຫຼາຍວັດນີ້ ກຳລັງສ້າງໃໝ່ແດ່ກໍມີ ກຳລັງບູລະນະກໍມີ ວັດນະ ຢູ່ຊາຍຂອງນີ້ນະທ່ານຜູ້ຊົມ. ນີ້ໃຫ້ທ່ານຜູ້ຊົມເບິ່ງນຳກັນເລີຍ ຊາຍຂອງນີ້ ເພາະວ່າເບື້ອງນັ້ນກໍຝັ່ງໜອງຄາຍເດ້ ຝັ່ງນີ້ກໍວຽງຈັນຫັ້ນນະທ່ານຜູ້ຊົມ. ມັນຊິເລື່ອງລືເລື່ອງພະຍານາກເດ້ ສອງຝັ່ງຂອງນີ້ນະ ກໍເລີຍວັດນີ້ຢູ່ຊາຍຂອງ. ວັດນີ້ ວັດນີ້ດັງຫຼາຍ ວັດນີ້ ວັດດັງຫຼາຍຢູ່ຊາຍຂອງນີ້. ຖ້າວ່າທ່ານຜູ້ຊົມມາແຖວເຂດນີ້ຫັ້ນ ຈະເຫັນດອກວັດຢູ່ ມີແຕ່ແຄມຂອງເທົ່ານັ້ນແຫຼະທ່ານຜູ້ຊົມ. ວັດນະ ຫຼຽວໄປຫຼຽວມານີ້ເຫັນວັດ ເພິ່ນສ້າງໃໝ່ບູລະນະໃໝ່ກໍງາມ ງາມໃດ໋ ວັດຊາຍຂອງ. ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງນຳກັນນີ້ ຊາຍຂອງນີ້ທ່ານຜູ້ຊົມ. ອັນນີ້ຄືເຮົາຂີ່ລົງໄປ ຂີ່ລົງໄປເລື້ອຍໆນີ້ນະ ມັນກໍຊິຮອດວັດຊຽງຄວນທ່ານຜູ້ຊົມຢູ່ນີ້. ນີ້ເຫັນບໍ່ທ່ານຜູ້ຊົມ ນີ້ມີວັດອີກແລ້ວນີ້ ວັດໜຶ່ງເຫັນບໍ່ ເພິ່ນບູລະນະນີ້ງາມໆນີ້ ວັດເຫັນບໍ່ ເພິ່ນສ້າງນີ້. ວັດນີ້ກໍຫຼາຍພໍສົມຄວນນະທ່ານຜູ້ຊົມ. ຫຼືວ່າສວນວັດທະນະທຳອັນນີ້ທ່ານຜູ້ຊົມ ຊິເວົ້າໃຫ້ຟັງ. ເອີ້ນວ່າສວນວັດທະນະທຳເນາະ ຄືວັດຊຽງຄວນຫັ້ນນະ ກໍຢູ່ຊາຍນີ້ແຫຼະທ່ານຜູ້ຊົມ ຢູ່ຊາຍຂອງນີ້ຄືກັນ. ຖ້າວ່າຂີ່ລົງໄປນີ້ ເຮົາກໍຊິພໍ້ມັນຢູ່ຂວາມືນີ້ແຫຼະ ຖ້າຂີ່ລົດລົງໄປນີ້. ວັດວາອາຮາມນີ້ກໍງາມຫຼາຍໃດ໋ ເພາະວ່າມັນເປັນ ໂອ້ ເວົ້າງ່າຍວ່າ ວຽງຈັນນີ້ມັນເລື່ອງລືຢູ່ແລ້ວນະ ເລື່ອງລື ເລື່ອງໂຊກເລື່ອງລາບ ມີຫຍັງນີ້ແຫຼະ ກ່ຽວກັບພະຍານາກສອງຝັ່ງຂອງຫັ້ນນະ. ນີ້ ມັນມີຕຳນານໃດ໋ທ່ານຜູ້ຊົມ. ສັງ ຢູ່ວຽງຈັນນີ້ກໍມີຕຳນານພະຍານາກ ເອີ້ນວ່າເມືອງພະຍານາກ. ຝັ່ງໄທເຂົາຈະເອີ້ນວ່າ ໂອ້ ມາແຕ່ໃສ? ມາແຕ່ເມືອງພະຍານາກບໍ່? ເຂົາຖາມຫັ້ນນະ. ຖ້າວ່າຖາມຄົນລາວຫະ ເພາະວ່າຝັ່ງລາວເຮົານີ້ທີ່ເລື່ອງລືເລື່ອງພະຍານາກຕັ້ງແຕ່ພຸ້ນເດ້ ຕັ້ງແຕ່ອະດີດຈົນເຖິງປັດຈຸບັນ. ນີ້ ອັນນີ້ກໍເຮືອນຊານບ້ານແປດເນາະ ໃຫຍ່ອະລັງການ. ແຕ່ມັນມີຕຳນານຕົວກະວ່າ ຕີຄ້ອງຕີກອງແລ້ວພະຍານາກຈະຂຶ້ນມາຊ່ອຍຊາວເມືອງວຽງຈັນເດ້ ໃນອະດີດນະທ່ານຜູ້ຊົມ. ກໍເລີຍເຂົາເອີ້ນວ່າເມືອງພະຍານາກ ຢູ່ຝັ່ງລາວເຮົານີ້ນະ. ເຮົາກໍຂີ່ໄປຕາມຊາຍຂອງນີ້ທ່ານຜູ້ຊົມ. ຂີ່ໄປເລີຍ ມັນກໍມີຕົ້ນໝອກຕົ້ນໄມ້ໃບຫຍ້າຫຼາຍນີ້ເດ້. ຮອດລະວັດຊຽງຂວານທ່ານຜູ້ຊົມ ນີ້ຢູ່ແຄມທາງເລີຍນີ້ ວັດຊຽງຂວານ ຫຼືວ່າສວນວັດທະນະທຳນີ້ນະທ່ານຜູ້ຊົມ. ນີ້ເຫັນບໍ່ທ່ານຜູ້ຊົມ ອັນນີ້ຄືປະຕູໂຂງເນາະ ເຂົາກຳລັງສ້າງໃໝ່ ສ້າງໃໝ່ ບູລະນະໃໝ່ນະທ່ານຜູ້ຊົມ. ນີ້ແຫຼະບັນຍາກາດອ້ອມໆ ໃຫ້ທ່ານຜູ້ຊົມເບິ່ງ. ນີ້ ຢູ່ນີ້ກໍແຄມຂອງ ທ່ານາແລ້ງບໍ່ ປະມານນີ້ແຫຼະ ທ່ານາແລ້ງທ່ານຜູ້ຊົມ. ຢູ່ແຄມຂອງເບື້ອງນີ້ນະ ທ່ານາແລ້ງ. ນີ້ມີຕົ້ນໄມ້ໃບຫຍ້າຫຼາຍ ເບື້ອງນັ້ນຂອງ ນ້ຳຂອງທີ່ເຮົາແນມເຫັນຢູ່ໄດ໋ທ່ານຜູ້ຊົມ. ຖ້າຜູ້ໃດຂີ່ລົງໄປເລື້ອຍໆນີ້ ຮອດບ້ານພ້າວພຸ້ນແຫຼະທ່ານຜູ້ຊົມ. ບ້ານພ້າວ ບ້ານພ້າວກໍດັງໄດ໋ ບ້ານພ້າວກໍໄດ້. ບ້ານພ້າວມັນກໍຕິດກັບ ຫຍັງເອີ້ນວ່າ ນ້ຳງື່ມເລີຍແຫຼະ ບ້ານພ້າວນະ ຕິດງື່ມ ຕິດນ້ຳງື່ມເລີຍເດ້ ຕາຝັ່ງນ້ຳງື່ມເລີຍ. ແຕ່ອັນນີ້ຫັ້ນແຄມຂອງ ຕົວນີ້ນະ ທີ່ເຮົາເຫັນຢູ່ໃນຂະນະນີ້ນະ ແຄມນ້ຳຂອງທ່ານຜູ້ຊົມ. ຖ້າວ່າຜູ້ໃດມາວຽງຕະຫຼອດນີ້ ຊຶ່ງຊິຮູ້ດີດອກ. ທ່ຽວໄປທ່ຽວມາວັດຊຽງຂວານນີ້ນະ ກໍຈະໄດ້ຜ່ານເສັ້ນທາງນີ້ໄດ໋ທ່ານຜູ້ຊົມ. ຖ້າວ່າຈະກັບສະຫວັນຫັ້ນນະ ຕ້ອງຜ່ານເສັ້ນທາງນີ້ແນ່ນອນ. ມາແຕ່ວັດຊຽງຂວານແລ້ວກໍກັບເສັ້ນທາງນີ້ ກໍໄລ່ ຂີ່ລົດໄລ່ຕາມແຄມຂອງໄປເລື້ອຍໆທ່ານຜູ້ຊົມ. ກໍເຮືອນຄົນກໍບໍ່ເຫັນຫຼາຍເດ້ທ່ານຜູ້ຊົມນີ້ ໃນແຖວນີ້ນະ ເຮືອນຄົນກໍບາງໆ ເປັນເຂດນອກໆແດ່ນະ ນອກໆວຽງຈັນນີ້ແລ້ວນີ້ໜ້ອຍໜຶ່ງ. ນີ້ທ່ານຜູ້ຊົມ ເຮືອນຊານບ້ານແປງກໍຊິປະມານນີ້ແຫຼະ ເປັນຊັ້ນດຽວນີ້ສ່ວນຫຼາຍ ເພາະມັນຢູ່ເຂດນອກໆແລ້ວເດ້. ຕົວນີ້ມັນກໍອອກໄປທາງພຸ້ນແຫຼະ ທາງປາກງື່ມແຫຼະນະທ່ານຜູ້ຊົມ ຢູ່ບໍລິເວນນີ້ນະ. ແຕ່ກໍເປັນຊາຍຂອງຢູ່ນີ້ ມີເຂົາດູດດິນຊອກດິນຊາຍນີ້ ຢູ່ແຄມຂອງນະ ເຂົາດູດດິນຊາຍ. ອັນນີ້ໂຮງຮຽນທ່ານຜູ້ຊົມ ໂຮງຮຽນ. ບັນຍາກາດແຄມທາງນີ້ ມັນຈະຄືກັນເດ້ ແຕ່ລະບ່ອນ ແຕ່ລະທີ່ນະ ຢູ່ລາວມັນ. ຖ້າວ່າອອກມານອກໆ ມັນຊິຈະຄືໆກັນ ເຮືອນຊານບ້ານແປນນີ້ນະ ມັນຊິຫ່າງໆແບບນີ້ ເຮືອນຢູ່ຫ່າງກັນແບບນີ້ນະ. ມັນຍັງບໍ່ແໜ້ນໜາປານໃດ ຍັງບໍ່ແອອັດປານໃດ ຄັນອອກມານອກໆນະ. ເດມານີ້ກໍພໍວັດອີກແລ້ວນີ້ທ່ານຜູ້ຊົມ ເຫັນບໍ່ ວັດຢູ່ແຄມຂອງເລີຍເດ້ນີ້ ຊາຍຂອງເລີຍນີ້ນະ. ເຫັນບໍ່ ບັນຍາກາດຊິປະມານນີ້ແຫຼະທ່ານຜູ້ຊົມ ເຫັນແຕ່ລະເມືອງແຕ່ລະແຂວງກັນນະ. ຖ້າວ່າເຮົາຂີ່ໄປນີ້ ມັນຊິເຫັນເຮືອນຫ່າງໆ ບາງຄົນກໍຊັ້ນລຸ່ມເປັນປູນ ຊັ້ນເທິງເປັນໄມ້ ແບບນີ້ນະ. ບົ່ງບອກເຖິງເຮືອນຊານບ້ານແປນຂອງປະຊາຊົນລາວເຮົານີ້ ແບບນີ້ແຫຼະ ນີ້ ເຫັນບໍ່ ເຮືອນກໍຫ່າງໆກັນ ມີຕົ້ນໄມ້ໃບຫຍ້າສ່ວນຫຼາຍ ເປັນຮົ່ມເປັນເງົາຫັ້ນນະ ທີ່ເຮົາແນມເຫັນຫັ້ນແຕ່ລະບ່ອນນີ້ນະ. ກໍມີຕົ້ນໝອກຕົ້ນໄມ້ກິນໝາກ ໝາກຂາມ ໝາກມ່ວງ ໝາກຍົມ ຫຍັງນີ້ ເຮືອນກໍຫຼັງໃຫຍ່ກໍມີນີ້. ນີ້ບັນຍາກາດກໍຊິແບບນີ້ເລີຍແຫຼະ ຖ້າວ່າຂີ່ລົດລົງໄປຮອດພຸ້ນນະ ຮອດປາກງື່ມພຸ້ນເລີຍ ຮອດບ້ານພ້າວບ້ານຫຍັງກໍຊິປະມານນີ້ ແບບນີ້ເລີຍ ເຮືອນຊານບ້ານແປນ. ກໍເລີຍຖ່າຍໃຫ້ທ່ານຜູ້ຊົມທີ່ຍັງບໍ່ເຄີຍມາຫັ້ນນະ ເຂດນີ້ ໃຫ້ໄດ້ຮັບຊົມ ໃຫ້ໄດ້ເບິ່ງນຳກັນທ່ານຜູ້ຊົມ ວ່າບັນຍາກາດຫັ້ນ ມັນຊິຄືກັນບໍ່ແຕ່ລະບ່ອນ ຫຼືວ່າແຕ່ລະທີ່ນະ ຈະໄດ້ເບິ່ງ ຈະໄດ້ເຫັນ.